ກະຊວງອຸດສາຫະກຳ ແລະ ການຄ້າ ທາບທາມຄະນະບໍລິຫານງານພັກກະຊວງຮອບທີ 3. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໂດຍປະຕິບັດຕາມຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 411/ຄລສພ ລົງວັນທີ 8 ສິງຫາ 2023 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 211/ຄຈສພ ລົງວັນທີ 16 ສິງຫາ 2023 ກ່ຽວກັບການຈັດຕັ້ງປະຕິບັດຄຳສັ່ງຂອງຄະນະເລຂາທິການສູນກາງພັກ ກ່ຽວກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ກະຊວງອຸດສາຫະກຳ ແລະ ການຄ້າ ເປັນອີກກະຊວງໜຶ່ງທີ່ພວມຢູ່ໃນໄລຍະກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຂັ້ນຂອງຕົນ. ດັ່ງນັ້ນ, ໃນວັນທີ 10 ຕຸລາ 2025 ຈຶ່ງໄດ້ຈັດກອງປະຊຸມທາບທາມຄະນະບໍລິຫານງານພັກກະຊວງສະໄໝທີ 6 ຮອບທີ 3 ຂຶ້ນ. ຈຸດປະສົງ ເພື່ອຜ່ານຮ່າງລາຍງານການເມືອງ, ຜ່ານຮ່າງແຜນພັດທະນາ 5 ປີ 2026 ຫາ 2030 ຂອງຂະແໜງການ, ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກ ແລະ ທາບທາມບຸກຄະລາກອນທີ່ຈະອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າ ສະໄໝທີ 6 ຮອບທີ 3. ກອງປະຊຸມໃນຄັ້ງນີ້ໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມໃຫຍ່ຂອງລັດວິສາຫະກິດໄຟຟ້າລາວ ໂສກປ່າຫຼວງ ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງສະຫາຍ ນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດຜູ້ຊີ້ນຳການກະກຽມ ແລະ ດຳເນີນກອງປະຊຸມໃຫຍ່ຂອງອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າ ຄັ້ງທີ 6. ມີສະຫາຍ ມາໄລທອງ ກົມມະສິດ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີສະຫາຍຄະນະປະຈຳພັກ, ກຳມະການຄະນະພັກ, ຄະນະຕິດຕາມຊຸກຍູ້ຈາກຄະນະກວດກາສູນກາງພັກ ແລະ ຄະນະຈັດຕັ້ງສູນກາງພັກ, ບັນດາສະຫາຍເລຂາໜ່ວຍພັກຮາກຖານ ແລະ ຄະນະພັກຮາກຖານເຂົ້າຮ່ວມ. ໃນພິທີ, ສະຫາຍ ມາໄລທອງ ກົມມະສິດ ໄດ້ຂຶ້ນຜ່ານຮ່າງລາຍງານການເມືອງໂດຍຫຍໍ້. ຈາກນັ້ນ, ສະຫາຍ ຈັນທະບູນ ສຸກອາລຸນ ຄະນະປະຈຳພັກກະຊວງ, ຮອງລັດຖະມົນຕີ ໄດ້ຂຶ້ນຜ່ານຮ່າງແຜນພັດທະນາອຸດສາຫະກຳ ແລະ ການຄ້າ 5 ປີ 2026 ຫາ 2030 ຂອງຂະແໜງການ. ຫຼັງຈາກນັ້ນ, ສະຫາຍ ຈັນສະແຫວງ ບຸນຍົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຂຶ້ນຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າຊຸດເກົ່າ. ພ້ອມນີ້, ບັນດາສະຫາຍຜູ້ແທນໄດ້ປະກອບຄຳເຫັນໃສ່ຮ່າງບົດລາຍງານທັງສາມສະບັບທີ່ລາຍງານໄປຂ້າງເທິງນັ້ນ ເພື່ອໃຫ້ມີເນື້ອໃນສົມບູນຍິ່ງຂຶ້ນ ແລະ ໄດ້ຮັບຟັງການໂອ້ລົມຕໍ່ກອງປະຊຸມຂອງສະຫາຍ ນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດຕໍ່ການທາບທາມບຸກຄະລາກອນໃນຮອບທີ 3. ຫຼັງຈາກນັ້ນ, ຄະນະຈັດຕັ້ງສູນກາງພັກແນະນຳລະບຽບຫຼັກການ ແລະ ວິທີລົງຄະແນນສຽງໃສ່ບັດທາບທາມ. ຜູ້ເຂົ້າຮ່ວມກໍໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດທາບທາມຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າສະໄໝທີ 6 ຮອບທີ 3 ແລະ ຍັງມີພິທີທາບທາມຄະນະປະຈຳພັກ, ເລຂາ, ຮອງເລຂາຄະນະບໍລິຫານງານພັກ, ປະທານ, ຮອງປະທານຄະນະກວດກາພັກຮອບ 2. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.